ສະບາຍດີພໍ່ແມ່ພີ່ນ້ອງສູ່ຄູ່ສູ່ຄົນ. ມື້ນີ້ຂ້າພະເຈົ້າຊິມາເວົ້າເລື່ອງກ່ຽວກັບການໄປເຮັດວຽກຢູ່ປະເທດເກົາຫຼີເນາະ ວ່າມີຫຍັງແດ່ຫຍັງແດ່ ວ່າເຮົາຕ້ອງລົງທຶນບໍ່ ມີຄ່າໃຊ້ຈ່າຍບໍ່ ຫຍັງແດ່ ລົງກະກຽມເອກະສານຫຍັງແດ່ຫຍັງແດ່. ສຳລັບຄົນທີ່ໄປເຮັດວຽກໃນປະເທດເກົາຫຼີຕ້ອງມີອາຍຸ 18 ປີຂຶ້ນໄປເນາະ 18 ປີເຖິງ 38 ປີ. ໄລຍະຂອງການເຮັດວຽກແມ່ນ 3 ປີຮອດ 5 ປີເນາະ 3 ປີຮອດ 5 ປີ ແລະ ຕ້ອງມີການສຶກສາຫຍັງແດ່? ຕ້ອງມີການສຶກສາຈົບໂຮງຮຽນປະຖົມ ປ.5 ຂຶ້ນໄປກໍໄດ້ເນາະ ຫຼືວ່າຮຽນຈົບຢູ່ມະຫາໄລ ຫຼືວ່າຮຽນຈົບຢູ່ຕ່າງປະເທດ ກໍສາມາດໄປເຮັດວຽກຢູ່ໃນປະເທດເກົາຫຼີໄດ້ເນາະ. ໂອເຄ ແລ້ວກໍຕໍ່ໄປນີ້ກໍເຮົາຊິມາຮູ້ຈັກຂໍ້ມູນລາຍລະອຽດທັງໝົດເນາະ. ໂອເຄ ໄປ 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 let's go! ກ່ອນອື່ນເຮົາຕ້ອງໄປລົງທະບຽນຮຽນພາສາເກົາຫຼີເນາະ. ຫຼັກສູດການຮຽນແມ່ນ 3 ເດືອນເນາະ ຄ່າຮຽນແມ່ນ 1 ລ້ານກີບ. ເຮົາສາມາດຮຽນໝົດມື້ກໍໄດ້ເນາະ ກໍຄືຮຽນສາມພາກເນາະ ຕອນເຊົ້າກໍ 8 ໂມງຮອດ 11 ໂມງ, ຕອນບ່າຍກໍ 1 ໂມງເຄິ່ງຮອດ 3 ໂມງ, ຕອນແລງ 5 ໂມງຮອດ 8 ໂມງ. ເຮົາສາມາດຮຽນຕອນໃດກໍໄດ້ເນາະ. ຖ້າວ່າເຈົ້າເປັນຄົນທີ່ຍັງຮຽນຢູ່ມະຫາໄລ ຫຼືວ່າຮຽນຢູ່ບ່ອນຕ່າງໆເນາະ ເຈົ້າສະດວກຮຽນຕອນໃດກໍສາມາດຮຽນໄດ້ເນາະ ແຕ່ວ່າຄ່າລົງທະບຽນພຽງແຕ່ 1 ລ້ານກີບ. ຂໍ້ທີສອງ ຢູ່ໂຮງຮຽນເນາະ ໂຮງຮຽນຊື່ວ່າສະຖາບັນລາວເກົາຫຼີ ຫຼືວ່າສີມືແຮງງານພັດທະນາລາວເກົາຫຼີ ເປັນໂຮງຮຽນທີ່ຄົນເກົາຫຼີມາລົງທຶນໃຫຍ່ທີ່ສຸດຢູ່ໃນນະຄອນຫຼວງວຽງຈັນເນາະ. ສຳລັບໂຮງຮຽນນີ້ ເວລາເຮົາໄປຮຽນເນາະ ຈະມີຂໍ້ທົດສອບ ຫຼືວ່າເປັນການເສັງທົດລອງໃຫ້ເຮົາຢູ່ສະເໝີເນາະ ຈະເປັນການເສັງ TOPIK ເນາະ. ຂໍ້ຄຳຖາມທີ່ອາຈານເອົາມາໃຫ້ເຮົາເສັງແມ່ນມີທັງໝົດແມ່ນ 200 ຂໍ້ເນາະ ແລ້ວກໍຄະແນນທີ່ຄາດໝາຍແມ່ນ 200 ຄະແນນຂຶ້ນໄປ ເຮົາສາມາດຜ່ານໄດ້. ຖ້າວ່າເຈົ້າເສັງໄດ້ 100 ຄະແນນ ສະຫຼຸບວ່າເຈົ້າເສັງຜ່ານແລ້ວ. ຂໍ້ທີສາມແມ່ນຕ້ອງມີການເສັງສຳພາດເນາະ ສຳພາດກໍຄືການແນະນຳຕົວເປັນພາສາເກົາຫຼີແລ້ວເນາະ ແນະນຳຕົວ ອາຍຸ ຊື່ ຫຼືວ່າແຕ່ງງານ ຫຼືວ່າມີລູກ ຫຍັງຫຍັງຫຍັງເນາະ ຫຼືວ່າຢູ່ໃສ. ກໍຫຼັງຈາກເຈົ້າແນະນຳແລ້ວ ແລ້ວກໍອາຈານກໍຊິຖາມຄືນເນາະ ຄືນວ່າ 100 ເດ້ ພາສາເກົາຫຼີວ່າຈັ່ງໃດ ຫຼືວ່າ 10 ເດ້ 25 ເດ້ ພາສາເກົາຫຼີວ່າຈັ່ງໃດເນາະ. ຂໍ້ທີສີ່ກໍຄືເຈົ້າຕ້ອງເປັນຄົນທີ່ມີສຸຂະພາບແຂງແຮງເນາະ ບໍ່ມີພະຍາດຕິດຕົວ ກໍຄືວ່າລັກຕັບບີ ພະຍາດທຸກຊະນິດ ຫຼືວ່າວັນນະໂລກ ເອດ ພະຍາດທີ່ສາມາດຕິດຕໍ່ໄດ້ງ່າຍເນາະ. ຂໍ້ທີຫ້າ ຫຼັງຈາກທີ່ເສັງ TOPIK ເສັງສຳພາດ ຫຼືວ່າກວດສຸຂະພາບໝົດແລ້ວ ສູນຈັດຫາງານຈະສົ່ງເວັບໄຊໜຶ່ງເນາະ ມາໃຫ້ເຈົ້າ ແລ້ວກໍເຈົ້າເຂົ້າໄປເບິ່ງວ່າສູນຈັດຫາງານໃຫ້ປະກອບເອກະສານຫຍັງແດ່ເນາະ. ໜຶ່ງ ມີເອກະສານຫຍັງແດ່ ສອງ ມີເອກະສານຫຍັງແດ່ ກໍຄືເຮັດປຶ້ມພາສະປອດເນາະ ແລ້ວກໍໃບຢັ້ງຢືນທີ່ຢູ່ ກໍຄືໃບແຈ້ງໂທດ ຫຼືວ່າຮູບສອງສາມໃບເນາະ ສົ່ງໄປຫາສູນຈັດຫາງານເນາະ. ຂໍ້ທີຫົກ ຫຼັງຈາກທີ່ເຈົ້າເຮັດທຸກຢ່າງສົ່ງໄປສູນຈັດຫາງານໝົດແລ້ວ ເຈົ້າມີແຕ່ລໍຖ້າເນາະ ລໍຖ້າວ່າມື້ໃດນາຍຈ້າງຊິມາເລືອກ ຫຼືວ່າມື້ໃດຊິໄດ້ໄປເກົາຫຼີເນາະ. ແຕ່ວ່າເຈົ້າບໍ່ຕ້ອງຢູ່ລ້າໆເນາະ ເຈົ້າຕ້ອງອອກໄປເຮັດວຽກ ຫຼືວ່າໄປຫາເງິນຢູ່ທາງອື່ນຖ້າເນາະ ບໍ່ຕ້ອງຢູ່ລ້າໆ. ຂໍ້ທີເຈັດ ຄ່າໃຊ້ຈ່າຍເນາະ ຄ່າໃຊ້ຈ່າຍຢູ່ປະເທດເກົາຫຼີ ຫຼືວ່າກ່ອນອື່ນທີ່ເຮົາຈະໄປນີ້ ເຮົາຕ້ອງໄດ້ໃຊ້ຄ່າໃຊ້ຈ່າຍເທົ່າໃດເນາະ ເຮົາຈຶ່ງໄດ້ໄປເຮັດວຽກຢູ່ປະເທດເກົາຫຼີເນາະ. ສຳລັບຄ່າໃຊ້ຈ່າຍຕ່າງໆລວມໆທັງໝົດກໍຄື 3,462 ໂດລາເນາະ 3,462 ໂດລາ ຄ່າໃຊ້ຈ່າຍທັງໝົດເນາະ ກໍຄືຄ່າມີຫຍັງໃດຫຍັງໃດເນາະ ກໍມີ ຕອນນີ້ກໍມີຄ່າກັກຕົວແລ້ວເນາະ ຫຼັງຈາກທີ່ເຈົ້າມາຮອດປະເທດເກົາຫຼີ ຕ້ອງໄດ້ມີການກັກຕົວໃດ ແລ້ວກໍຄ່າປີ້ຍົນບິນຈາກປະເທດລາວເນາະ ຮອດປະເທດເກົາຫຼີເດ້ ລວມໆທັງໝົດກໍ 3,462 ໂດລາເນາະ. ແຕ່ຖ້າວ່າເຈົ້າຍັງບໍ່ມີເງິນເນາະ ຫຼືວ່າເຈົ້າເງິນບໍ່ພໍ ເຈົ້າສາມາດຍື່ນຢູ່ສູນຈັດຫາງານໄດ້ເນາະ. ເຂົາເຈົ້າຈະໃຫ້ເຈົ້າຍື່ນ ແລ້ວກໍຫຼັງຈາກທີ່ເຈົ້າມາປະເທດເກົາຫຼີແລ້ວ ເຈົ້າເຮັດວຽກ 2-3 ເດືອນແລ້ວ ເຈົ້າສາມາດໃຊ້ຄືນໃຫ້ສູນຈັດຫາງານໄດ້ເນາະ. ຂໍ້ທີແປດ ແມ່ນວຽກທີ່ເຮົາຈະໄປເຮັດຢູ່ປະເທດເກົາຫຼີເນາະ ມີຫຍັງແດ່ ຫຼືວ່າແມ່ນຫຍັງ? ສ່ວນຫຼາຍມາປະເທດເກົາຫຼີເນາະ ເຮັດວຽກຢູ່ໂຮງງານອຸດສາຫະກຳເນາະ ອຸດສາຫະກຳ ເຊັ່ນວ່າ ໂຮງງານການຜະລິດເນາະ ການຜະລິດເຄື່ອງບໍລິໂພກບໍ ເຄື່ອງອາໄຫຼ່ຕ່າງໆເນາະ ກໍມີຫຼາຍສິ່ງຫຼາຍຢ່າງເນາະ ຢູ່ປະເທດເກົາຫຼີນີ້. ສຳລັບການເຮັດວຽກນີ້ມີຫຼາຍທີ່ສຸດ ຖ້າວ່າເຈົ້າຮູ້ພາສາເກົາຫຼີ. ຂໍ້ທີເກົ້າ ເປັນຂໍ້ທີ່ສຸດທ້າຍເນາະ ແລະກໍເປັນຂໍ້ທີ່ສຳຄັນທີ່ສຸດ. ສຳລັບມາເຮັດວຽກໃນເກົາຫຼີເນາະ ເງິນເດືອນແມ່ນແຕ່ລະບ່ອນແມ່ນບໍ່ຄືກັນເນາະ ແລ້ວກໍວ່າໄດ້ເທົ່າໃດເນາະ. ສຳລັບຄົນທີ່ມາເຮັດວຽກຢູ່ເກົາຫຼີເນາະ ຊົ່ວໂມງໜຶ່ງຄົນເກົາຫຼີຈະໄດ້ 9,160 ວອນເນາະ. ຖ້າວ່າເຈົ້າເຮັດວຽກ 8 ຊົ່ວໂມງຕໍ່ມື້ເນາະ ກໍເອົາ 9,160 ວອນມາຄູນໃຫ້ 8 ກໍເທົ່າ 73,280 ວອນ ເທົ່າເງິນກີບປະມານ 600,000 ຫຼືວ່າ 700,000 ກີບເນາະ 600,000 ຫຼື 700,000 ກີບຕໍ່ມື້ ຕໍ່ 8 ຊົ່ວໂມງ. ແຕ່ຖ້າວ່າເຈົ້າເຮັດໂອທີເນາະ ໂອທີໜຶ່ງຊົ່ວໂມງ ເທົ່າກັບ 13,740 ວອນ ເທົ່າກັບເງິນກີບ 130,000 ກີບຕໍ່ 1 ຊົ່ວໂມງ. ຖ້າເຮັດໂອທີ ຖ້າເຈົ້າມີໂອທີເຮັດຫຼາຍກໍຊິໄດ້ເງິນຫຼາຍເນາະ ໄດ້ປະມານ 3-4 ພັນໂດລາຕໍ່ເດືອນເນາະ ຖ້າວ່າເຈົ້າມີໂອທີເຮັດຫຼາຍ. ຖ້າວ່າເຈົ້າເບິ່ງມາຮອດນີ້ແລ້ວເຈົ້າມີຄວາມສົນໃຈເນາະ ກໍສາມາດໂທຫາເບີຢູ່ລຸ່ມນີ້ໄດ້ເນາະ. ຂໍຂອບໃຈ.